ໃນວັນທີ 14 ກໍລະກົດ ປີ 2025 ທີ່ຜ່ານມານີ້, ທາງບໍລິສັດສຸກໃຈບໍລິການຈັດຫາງານຈຳກັດ ແມ່ນໄດ້ລົງມາເຄື່ອນໄຫວເປີດລົງທະບຽນຮັບສະໝັກເອົາແຮງງານລາວ ຢູ່ທີ່ສະໂມສອນຂອງເມືອງສອງຄອນ ແຂວງສະຫວັນນະເຂດ ເພື່ອຄັດເລືອກເອົາແຮງງານໄປເຮັດວຽກຕາມລະດູການ ຢູ່ທີ່ສາທາລະນະລັດເກົາຫຼີ ຄືມີເມືອງມີຢາງ ແລະ ເມືອງຊັງຈູ. ໃນປີ 2025 ທັງສອງເມືອງນີ້ແມ່ນມີຄວາມຕ້ອງການການນຳໃຊ້ແຮງງານລາວຈຳນວນ 360 ຄົນ, ຍິງ 150 ຄົນ ເພື່ອໄປເຮັດວຽກຕາມລະດູການ. ເຊິ່ງຂະບວນການ ແລະ ຂັ້ນຕອນຂອງການສຳພາດໃນຄັ້ງນີ້ ແມ່ນມີຕາງໜ້າທາງພະແນກແຮງງານສະຫວັດດີການສັງຄົມແຂວງ ແລະ ຫ້ອງການແຮງງານສະຫວັດດີການສັງຄົມເມືອງສອງຄອນໄດ້ເຂົ້າຮ່ວມ ເພື່ອເປັນການຮັບປະກັນໃຫ້ແກ່ຂະບວນການເປີດຮັບສະໝັກ ແລະ ຄັດເລືອກເອົາແຮງງານມີຄວາມສະດວກ, ໂປ່ງໃສ ແລະ ຖືກຕ້ອງຕາມລະບຽບການທີ່ໄດ້ກຳນົດໄວ້, ຫຼີກລ່ຽງບໍ່ໃຫ້ມີນາຍໜ້າເຂົ້າມາມີສ່ວນຮ່ວມໃນຂະບວນການຄັດເລືອກເອົາແຮງງານລາວ, ຮັບປະກັນໃຫ້ແກ່ການຄັດເລືອກແຮງງານທີ່ມີຄຸນນະພາບ ແລະ ຖືກຕ້ອງຕາມຈຸດປະສົງຂອງນາຍຈ້າງ.